ຄລິບນີ້ຈະມາແນະນຳວິທີການໃຊ້ວັອດແອັບເນາະ. ຂ້າພະເຈົ້າເຊື່ອວ່າຍັງມີຫຼາຍຄົນທີ່ຍັງບໍ່ທັນຮູ້ເຄື່ອງໄມ້ເຄື່ອງມືເນາະ, ເຄື່ອງໄມ້ເຄື່ອງມື ຫຼືວ່າວິທີການນຳໃຊ້ວັອດແອັບແບບງ່າຍໆເນາະ. ກ່ອນອື່ນເຮົາເຂົ້າໄປວັອດແອັບເນາະ, ເຂົ້າໄປວັອດແອັບເດີ້. ເຂົ້າມາວັອດແອັບຈຸດນີ້, ຕົວຢ່າງເຮົາຢາກຈະສົ່ງຂໍ້ຄວາມ, ຢາກຈະສົ່ງຮູບໃຫ້ຜູ້ຄົນອື່ນໄດ້ເຫັນໄດ້ຮູ້ຈັກເນາະ. ມັນກໍຈະມີສອງແບບເດີ້. ເຮົາບໍ່ຢາກພິມຫຼາຍເທື່ອ, ຕົວຢ່າງຂໍ້ຄວາມມັນຍາວເນາະ, ບໍ່ຢາກພິມຫຼາຍເທື່ອ, ແລ້ວເຮົາຕັ້ງຂໍ້ຄວາມໂອໂຕ້ໄວ້ ຫຼືວ່າຕິດຕັ້ງຂໍ້ຄວາມໂອໂຕ້ໄວ້ເນາະ. ວິທີທີໜຶ່ງເນາະ, ວິທີທີໜຶ່ງກໍຄືໃຫ້ເຂົ້າມາຈຸດນີ້ເນາະ, ໃຫ້ເຂົ້າມາຮູບຟັນເຟືອງເນາະ, ຮູບຟັນເຟືອງຕົວນີ້ເດີ້ເນາະ, ຮູບຟັນເຟືອງ ຫຼືວ່າຮູບບ່ອນຕັ້ງຄ່ານີ້ເນາະ. ກົດເຂົ້າມາຕົວນີ້, ມັນກໍຈະມີເມນູຄຳວ່າຂໍ້ຄວາມລັດເນາະ, ຂໍ້ຄວາມລັດ ຫຼືວ່າທາງລັດຂໍ້ຄວາມ. ໃຫ້ກົດໄປຈຸດນີ້ນີ້. ຫຼັງຈາກກົດໄປຈຸດນີ້ແລ້ວເນາະ, ໃຫ້ມາກົດໝາຍບວກ, ໃຫ້ມາກົດໝາຍບວກເນາະ. ເຫັນບໍ່? ບັນດາທ່ານກໍຈະເຫັນຂໍ້ຄວາມຂອງຂ້າພະເຈົ້າໄດ້ຕິດຕັ້ງແບບໂອໂຕ້ປະໄວ້ເນາະ. ເວລາຕອບ ຫຼືວ່າເວລາສົ່ງຂໍ້ມູນໃຫ້ຄົນອື່ນກໍຈະງ່າຍ, ບໍ່ໄດ້ມາພິມເນາະ, ບໍ່ໄດ້ມາພິມຫຼາຍຄັ້ງຫຼາຍຮອບເນາະ. ໂອເຄ ເຮົາກໍກົດເຂົ້າໄປໝາຍບວກນີ້ເລີຍເນາະ. ນີ້ຄືການສ້າງເນາະ, ກົດໝາຍບວກນະ. ຕົວຢ່າງ ຂ້າພະເຈົ້າຈະໃສ່ຕົວນີ້ເນາະ, ໃສ່ ອັນນີ້ຄືຫົວຂໍ້, ເຮົາໃສ່ຕົວຫຍໍ້, ໃສ່ຕົວຫຍໍ້ເນາະ. ແລ້ວກໍເນື້ອໃນ, ເນື້ອໃນຂ້າພະເຈົ້າກໍພິມໄວ້ຢູ່ໂນ້ດ ແລ້ວກໍ ຫຼືວ່າກັອບປີ້ມາກໍໄດ້ເນາະ, ກໍມາກົດວາງໃສ່ນະ, ກົດວາງໃສ່ແລ້ວກໍກົດເພີ່ມນະ. ລຽບຮ້ອຍເນາະ ບັນດາທ່ານເນາະ. ຖືວ່າສຳເລັດແລ້ວ. ອັນນີ້ຄືການຕັ້ງຂໍ້ຄວາມແບບໂອໂຕ້ປະໄວ້ເນາະ. ເວລາທີ່ຂ້າພະເຈົ້າຢາກຈະສົ່ງຂໍ້ຄວາມທີ່ເຮົາຕັ້ງໄວ້, ຂ້າພະເຈົ້າກໍພຽງກົດແຄ່ຕົວຫຍໍ້, ເຮົາກໍຈະສັງເກດເຫັນຕົວນີ້ເນາະ, ຂໍ້ຄວາມຕົວນີ້ກໍຈະເດ້ງຂຶ້ນມາເນາະ, ແລ້ວເຮົາກໍກົດຂໍ້ຄວາມນີ້, ເຫັນບໍ່? ກົດຂໍ້ຄວາມນີ້. ເຮົາສາມາດໃສ່ຮູບພ້ອມເນາະ, ຄັນຢາກຈະໃສ່ຮູບເນາະ, ຄັນບໍ່ຢາກຈະໃສ່ຮູບກໍບໍ່ເປັນຫຍັງ. ຖ້າຢາກໃສ່ຮູບ, ເຮົາກໍກົດໂຕແນບນີ້ເລີຍເນາະ, ກົດໂຕແນບນີ້ເນາະ, ກໍສາມາດປະກອບຮູບພາບໃສ່ເລີຍ. ອັນນີ້ຄືຕົວຢ່າງເນາະ, ຕົວຢ່າງຂ້າພະເຈົ້າເຮັດໃສ່. ເວລາສົ່ງໄປນະ, ເວລາສົ່ງໄປກໍຈະເປັນຂໍ້ຄວາມລັກສະນະແບບນີ້ເນາະ. ຫຼືໄປຂໍ້ຄວາມທີ່ໂຕທີ່ຂ້າພະເຈົ້າຕັ້ງໄວ້ເນາະ, ທີ່ຂ້າພະເຈົ້າຕັ້ງໄວ້ຄືຕົວງໍນີ້ ເຫັນບໍ່? ບັນດາທ່ານກໍຈະເຫັນຂໍ້ຄວາມທີ່ເດ້ງຂຶ້ນມາເນາະ. ຂ້າພະເຈົ້າກໍກົດລົງໄປ ແລ້ວກໍແນບຮູບເນາະ, ແນບຮູບທີ່ຕ້ອງການຢາກຈະຄັດໄຊເນາະ, ຕົວຢ່າງ ແນບຮູບໃໝ່ກໍໄດ້, ແນບຮູບຕົວນີ້ຊະ. ເວລາສົ່ງ ເຫັນບໍ່? ຂໍ້ຄວາມມັນກໍຈະອອກມາແບບນີ້, ເຊິ່ງມັນກໍຈະສ້າງຄວາມໜ້າສົນໃຈໃຫ້ແກ່ຜູ້ທີ່ເບິ່ງເນາະ, ຜູ້ທີ່ເບິ່ງ ຫຼືວ່າຜູ້ຄົນທີ່ເຮົາສົ່ງຂໍ້ຄວາມໃຫ້ ມັນກໍຈະເກີດມີຄວາມສົນໃຈຫຼາຍກວ່າເນາະ. ອັນນີ້ເປັນວິທີທີໜຶ່ງເນາະ. ວິທີທີສອງເນາະ, ວິທີສອງໃຫ້ກົດເຂົ້າມາໃນຈຸດນີ້ນີ້ນະ ບັນດາທ່ານເນາະ. ວິທີສອງຄື ສົມມຸດວ່າເຮົາກົດເຂົ້າມາແລ້ວເນາະ, ເຮົາກໍກົດເຂົ້າມາ ກົດແນບໄຟລ໌ເນາະ, ກົດຈຸດນີ້ເດີ້. ວິທີທີສອງເດີ້ ອັນນີ້ເດີ້, ວິທີທີສອງ ກົດແນບໄຟລ໌ຈຸດຕົວນີ້ນີ້ເນາະ, ກໍກົດເຂົ້າໄປ ແລ້ວກໍມາສ້າງຂໍ້ຄວາມເນາະ, ມາສ້າງຂໍ້ຄວາມດ່ວນ, ສ້າງຂໍ້ຄວາມດ່ວນໄວ້ຈຸດນີ້ນີ້. ເຮົາກົດເຂົ້າໄປເນາະ, ສ້າງຂໍ້ຄວາມດ່ວນນີ້ ເວລາເຮົາກົດເຂົ້າໄປ ມັນຈະເປັນລັກສະນະແບບຊີ້ເນາະ. ແລ້ວໃຫ້ທຸກຄົນສັງເກດ, ໃຫ້ທຸກຄົນສັງເກດໃນຈຸດນີ້ ປຸ່ມນ້ອຍໆ, ມັນເປັນປຸ່ມບິກເນາະ. ເຮົາກໍກົດເຂົ້າໄປເລີຍ. ເຫັນບໍ່? ຂ້າພະເຈົ້າກໍຈະສ້າງຂໍ້ຄວາມດ່ວນປະໄວ້ເນາະ. ຫຼັງຈາກທີ່ເຮົາກົດໄປແລ້ວ ກໍຈະເຫັນປຸ່ມຕົວນີ້ນີ້ເດີ້, ປຸ່ມເລກບວກຢູ່ທາງດ້ານລຸ່ມ, ປຸ່ມເລກບວກທາງດ້ານລຸ່ມເນາະ. ເຮົາກໍກົດເຂົ້າໄປນະ, ກໍໃສ່ຫົວຂໍ້ເນາະ, ໃສ່ຫົວຂໍ້ວ່າກັນໄປ, ຈະໃສ່ໝາຍເລກກໍໄດ້ເດີ້, 1 2 3 ບໍ ວ່າກັນໄປ, ແລ້ວກໍວາງຕົວນີ້ໃສ່ ຂໍ້ມູນໃສ່ເນາະ, ວາງຂໍ້ມູນໃສ່. ຫຼັງຈາກວາງຂໍ້ມູນແລ້ວກໍ ມາກົດບັນທຶກເນາະ ກົດບັນທຶກ ກໍຖືວ່າເປັນອັນສຳເລັດເນາະ ຫຼັງຈາກກົດບັນທຶກແລ້ວເນາະ. ສົມມຸດຕົວຢ່າງກົດບັນທຶກ ເຫັນບໍ່ ສຳເລັດລະ. ບັດນີ້ເວລາທີ່ເຮົາຕ້ອງການສົ່ງຂໍ້ຄວາມດ່ວນ ເຮົາກໍຈະມາເລືອກເອົາເນາະ ບັນດາທ່ານເນາະ ມາເລືອກເອົາ ຕົວຢ່າງວ່າຂ້າພະເຈົ້າໄດ້ສ້າງໄວ້ແລ້ວຕົວນີ້ ເຫັນບໍ່ ແລ້ວກໍມາກົດຮູບເນາະ ກົດຮູບກໍມາກົດບ່ອນເກົ່າ ບັນດາທ່ານ ກົດບ່ອນເກົ່ານີ້ເດີ ບ່ອນແນບໄຟລ໌ນີ້ເນາະ ກົດເອົາຮູບໄປປະກອບ ບ່ອນເອົາຮູບໄປປະກອບ ບັນດາທ່ານ ດຽວເດີ ກັບຍ້ອນຄືນໜ້ອຍໜຶ່ງກ່ອນ ບ່ອນເອົາຮູບໄປປະກອບແມ່ນບ່ອນນີ້ເນາະ ເຮົາກໍກົດໃສ່ອັນແກລເລີຣີຂອງເຮົານີ້ເນາະ ກົດໃສ່ແກລເລີຣີຂອງເຮົາເນາະ ໂອເຄ ແລ້ວກໍກົດເຂົ້າໄປ ເອົາຮູບ ແນບໄຟລ໌ ໄຟລ໌ໃດກໍໄດ້ ຕົວຢ່າງເນາະ ເອົາໄຟລ໌ນີ້ ເວລາກົດເຂົ້າໄປ ກໍຈະເຫັນຂໍ້ຄວາມລັກສະນະແບບນີ້ເນາະ. ໂອເຄ ສຳລັບຄລິບນີ້ເນາະ ຂໍຈົບໄວ້ສ່ຳນີ້ ແນະນຳໄວ້ປະມານນີ້ເນາະ ຫຼາຍຄົນລອງເອົາໄປໃຊ້ເບິ່ງ ກໍຈະເກີດຄວາມສະດວກ ເກີດຄວາມງ່າຍເນາະ ບັນດາທ່ານເນາະ. ໂຊກໝານລ່ຳລວຍທຸກຄົນ.